ດຽວເຮົາມາຕິດຕາມ ແລະ ອັບເດດກັນຕໍ່ພີ່ນ້ອງເອີຍ. ຖະໜົນເສັ້ນທາງເທເບຕົງເນາະ ຢູ່ເສັ້ນທາງທີ່ບ້ານນາສາລາ ບ້ານນາສາລາ ເຂດດົງບາງພີ່ນ້ອງ ແລ່ນໄປຫາບ້ານໂພນຕ້ອງ. ດຽວເຮົາມາເລີ່ມຕົ້ນກັນເລີຍ ຄວາມຄືບໜ້າຂອງເພິ່ນວ່າຈະເປັນຄືແນວໃດ ໜ້ອຍຫຼາຍສ່ຳໃດ. ເທມາໄດ້ຫຼາຍສົມຄວນແລ້ວເດ້ພີ່ນ້ອງເອີຍ. ສັງເກດເຫັນເພິ່ນມີຕີແບບ ຕີແບບໄປແດ່ກໍມີ ກຳລັງເຮັດແບບກໍມີ ກຳລັງໂອເຄໄປໃໝ່ໆກໍມີ. ເອົາໄປເບິ່ງກັນ. ໂອ້ ຈຸດນີ້ເພິ່ນກຳລັງໃສ່ແບບເດ້ພີ່ນ້ອງເອີຍ. ເດ້ ກຳລັງຕີແບບ ຕຽມທີ່ຊິເທແລ້ວເດ້ນີ້ນະ. ໂອ້ ສຸດຍອດເລີຍ ເຂດບ້ານນາສາລາພີ່ນ້ອງ. ເຂດນີ້ເຂດບ້ານນາສາລາ ບ້ານນາສາລາ ເຂດດົງບາງຄືກັນ. ທີ່ແລ່ນໄປຫາບ້ານໂພນຕ້ອງ ເປັນທາງເທເບຕົງ. ນາຍຊ່າງເພິ່ນກຳລັງລົງມືຢ່າງຂຸ້ນຂ້ຽວເລີຍແຫຼະນີ້ນະ. ເຮັດຫຼາຍເຕີບແລ້ວເດ້ນີ້ພີ່ນ້ອງເອີຍ. ຈຸດນີ້ເພິ່ນຫາກຳລັງແກະແບບອອກໃໝ່ໆເດ້ນີ້ນະ. ແກະແບບອອກແລ້ວກໍຈັ່ງຊິເອົາແບບໄປເທອີກຕໍ່ໄປຫັ້ນລະຫວາ. ເຫັນນາຍຊ່າງເພິ່ນກຳລັງເອົາເຄື່ອງໄມ້ເຄື່ອງມືໄປ ເພື່ອທີ່ຈະຕຽມເຮັດເອົາຊາຍເຂົ້າມາປູແລ້ວ ຮອງພື້ນແລ້ວ ຈຸດນີ້ນະ. ຕຽມທີ່ຈະເອົາເຫຼັກຕະແກງເຂົ້າມາໃສ່. ກຳລັງຕີແບບທາງດ້ານຂ້າງ ເຊັກລະດັບ. ຄັກຫຼາຍພີ່ນ້ອງເອີຍ ເປັນການພັດທະນາ ສປປ ລາວ ພີ່ນ້ອງ ຢູ່ເຂດບ້ານນາສາລາ ເມືອງໄຊທານີເຮົານີ້ແຫຼະພີ່ນ້ອງເອີຍ. ອັບເດດຄວາມຄືບໜ້າຂອງເພິ່ນ ເອົາຄວາມຄືບໜ້າຂອງເພິ່ນມາໃຫ້ເບິ່ງອີກທີໜຶ່ງ ໃນຊ່ວງທ້າຍເດືອນເມສາ ປີ 2026 ກ່ຽວກັບຄອງລະບາຍນ້ຳ ເພິ່ນກຳລັງສືບຕໍ່ໄປ ແຕ່ລະມື້ແຕ່ລະເວັນ ບໍ່ໄດ້ຢຸດຢັ້ງພີ່ນ້ອງ ເອົາໃຈໃສ່ຢູ່ເດີ້. ຄິດວ່າບໍ່ດົນພາຍໃນປີນີ້ ອາດຈະໄດ້ແລ່ນທາງຢ່າງເປັນທາງການແລ້ວ. ກຳລັງເຂົ້າແບບກັນພຽບເລີຍ. ເອົາ ໂອ້ ມື້ນີ້ຮູ້ສຶກວ່າຈະມີນາຍຊ່າງເຮັດວຽກຫຼາຍເດ້ ລົງມືຫຼາຍ ຫຼາຍທີມວ່າຊັ້ນເຖາະໄປ. ແລ້ວກໍມື້ຄືນນີ້ຮູ້ສຶກວ່າຈະມີຝົນລົງມາແດ່ໜ້ອຍໜຶ່ງເດ້. ມື້ຄືນນີ້ມີຝົນຕົກແດ່ ເຮັດໃຫ້ມີນ້ຳມາລອງຕອງແຕ່ງແດ່ເດ້ ຢູ່ຕາມແຄມທາງ ແຖວຄອງລະບາຍນ້ຳ ແຖວເພິ່ນກຳລັງຕີແບບນີ້ ຮູ້ສຶກວ່ານ້ຳຈະອັນນັ້ນຢູ່ເດ້ນີ້ນະ. ເພິ່ນກໍຈະໃຊ້ເຄື່ອງມາດູດນ້ຳຫັ້ນລະຫວາ ອອກ ວ່າທີ່ຈະຕີແບບເທເດ້. ໂອ້ ນາຍຊ່າງເຮົາແໜ້ນໜາເດ້ພີ່ນ້ອງເອີຍ. ສຳລັບຈຸດນີ້ນີ້ເພິ່ນກຳລັງເລັ່ງກ່ຽວກັບຄອງລະບາຍນ້ຳ. ຈຸດນີ້ກຳລັງມີຄອງລະບາຍນ້ຳ ເພິ່ນກຳລັງເລັ່ງ ເລັ່ງໃຫ້ມັນແລ້ວກ່ອນຊິເຂົ້າໜ້າຝົນນີ້ລະມັ້ງ ຄິດວ່າ. ໂອ້ ທາງດ້ານໜ້າເພິ່ນຫັ້ນ ເພິ່ນມີລົດຈົກ ລົດແມັກໂຄຢູ່ເດ້. ເລັ່ງລັດພັດທະນາພີ່ນ້ອງເອີຍ. ເຖິງຊິບໍ່ໄວ ແຕ່ວ່າກໍໄດ້ເຮັດໄປເລື້ອຍໆ. ອາດຈະບໍ່ໄວ ແຕ່ວ່າກໍຍັງໄດ້ເຮັດຊຸມື້ຊຸເວລາເດ້ລະ. ເພື່ອໃຫ້ປະຊາຊົນໄດ້ທ່ຽວທາງແບບສະບາຍໆຫັ້ນນະພີ່ນ້ອງເອີຍ. ເລັ່ງລັດພັດທະນາໄປ. ຈັກໜ້ອຍເຂົ້າລະດູຝົນ ໜ້າຝົນນີ້ກະ ເພິ່ນກໍບໍ່ໄດ້ຢຸດເດ້ ເພິ່ນກໍຍັງເລັ່ງລົງມືເຮັດຢ່າງຕໍ່ເນື່ອງຄືກັນເດ້. ໂອ້ ມາມື້ນີ້ມີໜ່ວຍງານທີມງານຫຼາຍ. ກະບັນຍາກາດກະໄຄແດ່ໜ້ອຍໜຶ່ງພີ່ນ້ອງເອີຍ ມື້ນີ້ ເພາະວ່າມື້ຄືນນີ້ຝົນຕົກ ເຮັດໃຫ້ມີຟ້າບົດ ບໍ່ແດດແຮງຫຼາຍຊັ້ນນະມື້ນີ້ນະ. ແດດອ່ອນໆ. ໂອ້ ຍາວຢຽດເລີຍ ຢູ່ທາງແຖບເລີຍ ຢູ່ເຂດບ້ານນາສາລານີ້ຖືວ່າຄົບທີມເລີຍວ່າຊັ້ນເຖາະໄປ. ພໍມາເຖິງຈຸດນີ້ກໍເຂດ ບ້ານໂພນຕ້ອງພີ່ນ້ອງ ທີ່ວ່າອອກຈາກບ້ານນາສາລາມາກໍເປັນບ້ານໂພນຕ້ອງເນາະ. ຮູ້ສຶກວ່າຈະເຫັນກ່ຽວກັບຄອງລະບາຍນ້ຳນີ້ແລ້ວໝົດທັງສອງຟາກຂ້າງ. ດຽວເຮົາຈະແລ່ນຕໍ່ໄປອີກຢູ່ໃນເຂດບ້ານ ຈະເປັນບ້ານໂພນງາມ ຫຼືວ່າບ້ານທ່າດອກຄຳ. ແຕ່ວ່າເຮົາຈະນຳເບິ່ງວ່າແຜນການເຮັດຄອງລະບາຍນ້ຳນີ້ເພິ່ນເຮັດຮອດຈຸດໃດແດ່ແລ້ວເນາະ, ເພິ່ນເຮັດຮອດບ້ານໃດຫັ້ນນະ. ສຳລັບຈຸດນີ້ກໍຄືບ້ານໂພນຕ້ອງ, ແຕ່ວ່າແຜນການຕາມໂຄງການກໍ່ສ້າງເສັ້ນທາງຂອງເພິ່ນນີ້ຈະຮອດພຸ້ນແຫຼະ ໄປຮອດບ້ານທ່າດອກຄຳພຸ້ນເດ້. ຕາມແຜນການຂອງເພິ່ນ ດຽວເຮົາຈະຕິດຕາມອັບເດດອີກວ່າເພິ່ນເຮັດໄປຮອດຈຸດໃດ. ອັນນີ້ສູນຄົ້ນຄວ້າເຂົ້າ ເພິ່ນວ່າ ສູນເມລັດພັນເຂົ້າເຂດນາພອກ. ແຕ່ວ່າທ່ານໃດທີ່ວ່າຕ້ອງການເຮັດໄຮ່ເຮັດນາ ແລ້ວມາຊື້ພັນເຂົ້ານະ ສ່ວນຫຼາຍເຂດນີ້ເຂົາຈະຊື້ຢູ່ຈຸດນີ້ກັນ. ຍາມນີ້ເພິ່ນກະກຳລັງເລີ່ມຈຳໜ່າຍຫັ້ນລະຫວາ ຈຳໜ່າຍເມລັດພັນເຂົ້າຫັ້ນນະພີ່ນ້ອງ. ຄອງລະບາຍນ້ຳລຽບຮ້ອຍເລີຍ ສວຍງາມ ກະມີຝາປິດລຽບຮ້ອຍສຳລັບຈຸດນີ້. ກະແລ້ວເປັນຊ່ວງເປັນຊ່ວງໄປຢູ່ພີ່ນ້ອງ, ຊ່ວງເປັນປ່າແບບນີ້ນີ້ກະຍັງ. ຈຸດນີ້ສະແດງວ່າອາດມີບັນຫາ ຕ້ອງໄດ້ເພີ່ມ ຕ້ອງໄດ້ຂະຫຍາຍໜ້າທາງຫັ້ນນະ, ຕ້ອງໄດ້ເພີ່ມດິນອີກໜ້ອຍໜຶ່ງ ມັນຈັ່ງຊິເຮັດຄອງລະບາຍນ້ຳໄດ້. ຕົວໃດມັນຄານີ້ເພິ່ນກະເວັ້ນໄວ້ເປັນໄລຍະໄປ. ສູນວິໄຈ ສູນຄົ້ນຄວ້າເມລັດພັນເຂົ້າພີ່ນ້ອງ. ອໍ ໂຕຂຽວໆກໍຍັງມີ ໂຕທີ່ວ່າເພິ່ນກ່ຽວໄປແລ້ວກໍມີ ໂຕທີ່ວ່າເພິ່ນເອົາໄປສຳລັບສຳເລັດຮູບ ສຳລັບການໄປເພາະພັນເປັນພັນເຂົ້າ ເພິ່ນກໍເຮັດໄປ ຈຳໜ່າຍໄປແລ້ວກໍມີ. ເມື່ອກີ້ນີ້ເຮົາຫຼຽວເບິ່ງສາກໆ ຢູ່ໃນສາງຂອງເພິ່ນ ເຫັນເພິ່ນເປີດຂາຍຢູ່ຫັ້ນນະ ເປີດຂາຍແລ້ວ ເພາະເພິ່ນຕິດປ້າຍບອກເດ້. ກໍເຫັນປ້າຍເພິ່ນຕິດໄວ້ວ່າຂາຍເມລັດພັນເຂົ້າ. ຄອງລະບາຍນ້ຳເພິ່ນນີ້ກໍຮູ້ສຶກວ່າໄດ້ຫຼາຍເປີເຊັນແລ້ວເດ້ນີ້ພີ່ນ້ອງເອີຍ ຢູ່ເຂດນີ້ ເຂດບ້ານໂພນຕ້ອງ ສຳລັບຈຸດນີ້ພີ່ນ້ອງ ຂອງເມືອງໄຊທານີເຮົານີ້ເອງເນາະ. ທາງເດີມໆເພິ່ນຈະເປັນທາງລາດຢາງ ເພິ່ນກໍຍົກເລີກເອົາອອກ ເພິ່ນບໍ່ມັກຕິບໍ ກໍເລີຍມາກຽມເຮັດທາງແບບເທເປຕົງຫັ້ນນະ. ເຮັດທາງເທເປຕົງ ມັນຈະໄດ້ມາດຕະຖານກວ່າ ຄິດວ່າອາດຈະເປັນແບບນັ້ນ. ນຳເບິ່ງອີກຈັກແປັບໜຶ່ງກ່ອນພີ່ນ້ອງ ວ່າທາງຄອງລະບາຍນ້ຳເພິ່ນເຮັດມາຮອດບ້ານໃດ. ໂອ້ ຫຼຽວໄປໄກໆນີ້ກໍຊິເຫັນຕັ້ງແຕ່ຈຸດນີ້ແຫຼະພີ່ນ້ອງເອີຍ. ເດ້ ຮູ້ສຶກວ່າຈະສຸດຢູ່ແຖວນີ້ ກຳລັງເຮັດມາໄດ້ຮອດເຂດບ້ານໂພນຕ້ອງເດີພີ່ນ້ອງເອີຍ ສຳລັບຄອງລະບາຍນ້ຳເພິ່ນນີ້ນະ. ແຕ່ວ່າແຜນໂຄງການພຸ້ນແຫຼະ ຮອດບ້ານທ່າດອກຄຳ ຈາກນີ້ໄປຫາບ້ານທ່າດອກຄຳກໍຢູ່ປະມານ 2 ຫຼັກນີ້ແຫຼະ ຈະສຳເລັດກ່ຽວກັບຄອງລະບາຍນ້ຳເນາະ. ເອົາ ການອັບເດດເສັ້ນທາງເຮົາກໍຈະມີພຽງສ່ຳນີ້ແຫຼະພີ່ນ້ອງເອີຍ. ເອົາຄວາມຄືບໜ້າຂອງເສັ້ນທາງເທເປຕົງມາເລົ່າສູ່ກັນຟັງ ໃນຊ່ວງທ້າຍເດືອນເມສາ ປີ 2026. ຄວາມຄືບໜ້າໃນຕໍ່ໜ້າຈະເປັນຈັ່ງໃດ ຈະແລ້ວໄວແລ້ວຊ້າສ່ຳໃດ ແລ້ວຂ້າພະເຈົ້າຈະຕິດຕາມ ແລະ ອັບເດດໃຫ້ເບິ່ງອີກທີໜຶ່ງກ່ອນພີ່ນ້ອງ ຢູ່ໃນຕໍ່ໄປພຸ້ນແຫຼະ. ໃນຊ່ວງນີ້ກໍໃຫ້ເພິ່ນດຳເນີນການໄປ ກ່ຽວກັບວ່າເພິ່ນຈະແລ້ວເສັດໄວໃນມື້ໃດເດືອນໃດອີກເທື່ອໜຶ່ງ. ສຳລັບຄລິບນີ້ກໍຂໍຂອບໃຈ ໃຫ້ການຕິດຕາມ ແລະ ຮັບຊົມ. ໄວ້ເຈີກັນໃນຄລິບຕໍ່ໄປພີ່ນ້ອງເອີຍ. ສຳລັບຄລິບນີ້ຂອບໃຈ ສະບາຍດີ.